ບູຊາ 20,000 ເດີ ສາທຸ ຢູ່ດີມີແຮງ ຄອບຄົວຢູ່ເຢັນເປັນສຸກ. ນະ ທູບ ພີ່ນ້ອງໄປສັກກາລະທາງພະພຸດທະຮູບໃນຖ້ຳເນາະ. ນະ ທັກທາຍສະບາຍດີເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວຄຳ Channel ພີ່ນ້ອງ. ມື້ນີ້ພາພີ່ພານ້ອງມາປ່ຽນບັນຍາກາດເນາະ. ຕອນນີ້ບ່າວຄຳຢູ່ວັດບ້ານຊຽງແຫວນ ພີ່ນ້ອງເອີຍ. ອັນນີ້ກໍເປັນວັດປະຈຳໝູ່ບ້ານອີກວັດໜຶ່ງ ພີ່ນ້ອງເອີຍ ຕາມທີ່ທຸກຄົນເຫັນເນາະ. ແຕ່ວ່າຈຸດພິເສດມື້ນີ້ບ່າວຄຳບໍ່ໄດ້ພາພີ່ນ້ອງມາເບິ່ງວັດເນາະ ແຕ່ວ່າຊິພາພີ່ນ້ອງໄປເບິ່ງສະຖານທີ່ໜຶ່ງເນາະ ທີ່ວ່າມີຊື່ສຽງ ຫຼືວ່າປະຈຳໝູ່ບ້ານເນາະ ນັ້ນກໍຄືເປັນຖ້ຳ ເປັນຖ້ຳທີ່ວ່າມີພະພຸດທະຮູບເນາະ ມີພະພຸດທະຮູບໃນຖ້ຳ ຖືວ່າເປັນຖ້ຳທີ່ວ່າທາງຊາວບ້ານເພິ່ນຄົ້ນພົບເນາະ ຊາວບ້ານເພິ່ນຄົ້ນພົບກໍເລີຍຈັດເປັນສະຖານທີ່ທ່ອງທ່ຽວປະຈຳໝູ່ບ້ານເນາະ ອີກສະຖານທີ່ໜຶ່ງ ພີ່ນ້ອງເອີຍ. ຕິດຕາມໄປເບິ່ງໄປຊົມນຳກັນເນາະທຸກຄົນ ວ່າສະຖານທີ່ຢູ່ໃນຖ້ຳນັ້ນຊິງາມ ຊິອັນນັ້ນສ່ຳໃດເນາະ ໄປເບິ່ງໄປຊົມນຳກັນພີ່ນ້ອງ. ອັນນີ້ກໍຊິແມ່ນວ່າເປັນບໍລິເວນເນາະ ບໍລິເວນວັດພີ່ນ້ອງ ທາງຫຼັງ ແລ້ວກໍມີສອງເສັ້ນທາງເຂົ້າເນາະ ນອກຈາກທີ່ວ່າເຂົ້າທາງພຸ້ນ ແຕ່ວ່າອັນນີ້ບ່າວຄຳຜ່ານມາທາງວັດເນາະ ເຂົ້າທາງວັດ. ອັນນີ້ກໍຊິເປັນເສັ້ນທາງໄປຖ້ຳພີ່ນ້ອງ. ອັນນີ້ກໍເປັນສະຖານທີ່ໜຶ່ງເນາະ ທີ່ວ່າເປັນສະຖານທີ່ທ່ອງທ່ຽວເນາະ ປະຈຳບ້ານຊຽງແຫວນພີ່ນ້ອງ. ອັນນີ້ເປັນສາລາ ສາລາທາງເປັນຄະນະກຳມະການເນາະ ຫຼືວ່າອັນນັ້ນເພິ່ນ ແຕ່ກ່ອນເພິ່ນຊິນັ່ງເຝົ້ານີ້ພີ່ນ້ອງ. ອັນນີ້ກໍຈະເປັນຂົວເຂົ້າ ຂົວເຂົ້າບ້ານ. ສະບາຍດີຫົວໜ້າ. ສະບາຍດີ ສະບາຍດີ. ສະບາຍດີຫົວໜ້າ ສະບາຍດີ. ໄປທາງໃດເດ? ໄປທາງໃດເດ? ໂອ້ ວ່າຊິໄປຫາຊື້ອັນແນວຢູ່ແນວກິນນີ້ແຫຼະ. ອໍ ກຳລັງ ມີລາຍການແລ້ວເນາະ. ມີລາຍການຢູ່. ເອົາ ໂອເຄ ໂອເຄ. ພີ່ນ້ອງຕິດຕາມໄປເບິ່ງໄປຊົມນຳກັນເນາະ ທາງໃນພຸ້ນລະ. ໂອ້ ສະບາຍດີ ສະບາຍດີ. ໂດຍ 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 ໂດຍ. ເພິ່ນ ອັນນີ້ກໍແມ່ນວ່າມີທັງຜູ້ເຖົ້າຜູ້ແກ່ ເພິ່ນມີດອກໄມ້ທູບທຽນ ພີ່ນ້ອງເອີຍ ມາຄອຍບໍລິການເນາະ. ເພິ່ນກໍຈະມີຂັນໝາກເບັງ ດອກໄມ້ທູບທຽນເນາະ ອັນນີ້ເພື່ອໄປສັກກາລະໃນຖ້ຳຢູ່ເທິງພຸ້ນ ພີ່ນ້ອງເອີຍ. ມາແລງເຫັນແລ້ວໂທລະສັບ ເຫັນນະບ່າວປັນ ແລ້ວກໍ ໂດຍ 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 ໂດຍ. ອັນນີ້ເພິ່ນອັນນັ້ນບໍ່ ບູຊາຕາມສັດທາບໍ່? ອັນນີ້ກໍແມ່ນວ່າເປັນທາງຂັນທາງວັດເນາະ ທີ່ວ່າເຮົາຕາມສັດທາຂອງເຮົາ ເຮົາຈະບູຊາເທົ່າໃດກໍສຸດແລ້ວພີ່ນ້ອງ. ພາກສ່ວນນີ້ເພິ່ນກໍຊິເອົາໄປບູລະນະ ຫຼືວ່າສ້າງສາໃນວັດໃນວາໃນບ້ານພີ່ນ້ອງ. ບູຊາ 20,000 ເດີ ສາທຸ ຢູ່ດີມີແຮງ ຄອບຄົວຢູ່ເຢັນເປັນສຸກ. ນະ ທູບ ພີ່ນ້ອງໄປສັກກາລະທາງພະພຸດທະຮູບໃນຖ້ຳເນາະ. ອັນນີ້ກໍເປັນທາງຜູ້ໃຫຍ່ເນາະ ປະຈຳບ້ານ ທີ່ວ່າເພິ່ນເບິ່ງແຍງນຳຖ້ຳນີ້ພີ່ນ້ອງ. ເວລາເຮົາມາແຂກມາຫຼິ້ນມາທ່ຽວມາຢ້ຽມມາຢາມ ກໍຊິເປັນທາງເພິ່ນນະ ເປັນຜູ້ນຳພາຂຶ້ນໄປເນາະ ໄປເບິ່ງຖ້ຳເບິ່ງຄູ. ຖ້ຳນີ້ແມ່ນວ່າບ່າວຄຳເຄີຍຖ່າຍລົງເນາະ ທີ່ວ່າໃນຊ່ອງຂອງບ່າວຄຳມ່ວນຄົນເມືອງລາວເນາະ. ແຕ່ວ່າມື້ນີ້ຊິມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງທາງຊ່ອງຂອງບ່າວຄຳ Channel ພີ່ນ້ອງເອີຍ. ສະຖານທີ່ນີ້ກໍແມ່ນວ່າຈາກໜ້າດິນຂຶ້ນໄປປາກຖ້ຳນີ້ກໍຊິສູງປະມານ 50 ແມັດພີ່ນ້ອງ ປະມານ 50 ແມັດເນາະ. ທາງພີ້ກໍຊິແມ່ນວ່າເປັນທາງເຈົ້າ ເປັນທາງອັນຄະນະກຳມະການບ້ານເພິ່ນເນາະ ທີ່ວ່າແຕ່ກ່ອນເພິ່ນປະຈຳຢູ່ນີ້ ວ່າຂາຍບັດຂາຍປີ້ເນາະ. ແຕ່ວ່າໃນປັດຈຸບັນນີ້ເພິ່ນບໍ່ທັນຂາຍເດີພີ່ນ້ອງເດີ ບໍ່ທັນຂາຍປີ້ ບໍ່ທັນຂາຍບັດປະຕູເຂົ້າເນາະ. ກໍມີແຕ່ວ່າເຮົາມາກໍມີແຕ່ວ່າບູຊາພີ່ນ້ອງເອີຍ ບູຊາ ຫຼືວ່າທຳບຸນເນາະ ຕາມສັດທາເຮົາ ເຮົາຊິບູຊາ 10 ພັນບໍ່ 20 ພັນບໍ່ ກໍສຸດແລ້ວເນາະ ຕາມສັດທາຂອງເຮົາ. ເປັນໃດໆ ຊ່ວງນີ້ ອັນ ແຂກມາທ່ຽວເປັນຫຍັງຫຼາຍບໍ່? ມື້ນີ້ທາງຂອງມາແຕ່ສະຫວັນພຸ້ນເດ້. ອໍ ຖືວ່າຊ່ວງນີ້ນີ້ແຂກມາທ່ຽວຫຼາຍເນາະ. ມື້ຫຼາຍ ຫຼາຍເດ້. ໂດຍ ໂດຍ ໂດຍ. ບາງເທື່ອກໍນະຄອນພະນົມ. ອໍ ມາດຸ ເພາະວ່າມັນກໍມີ. ໂດຍ ສ່ວນຫຼາຍຊິເປັນພີ່ນ້ອງທາງຝັ່ງໄທເນາະ. ມາທ່ຽວ. ອໍ ມາທາງວຽງກໍມີ. ໂດຍ ໂດຍ ໂດຍ. ໂອ້ຍ ເມື່ອຍ. ຕາມທີ່ລຸງເພິ່ນເວົ້າກໍແມ່ນວ່າ ມາຫຼິ້ນມາທ່ຽວສ່ວນຫຼາຍກໍຊິເປັນພີ່ນ້ອງທາງຝັ່ງໄທເນາະພີ່ນ້ອງ. ຖ້າເປັນຊາວຕ່າງຊາດ ເປັນທາງປະເທດນອກ ຝຣັ່ງ ກໍແມ່ນວ່າຊິບໍ່ຄ່ອຍປານໃດເນາະ. ນີ້ຄືການຕໍ່ຟືນຕໍ່ໄຟເນາະ ເພື່ອອຳນວຍຄວາມສະດວກ. ແຕ່ກ່ອນກໍຊິບໍ່ມີຟືນໄຟພີ່ນ້ອງເອີຍ ແຕ່ປັດຈຸບັນນີ້ເພິ່ນກໍເຮັດຕໍ່ຟືນຕໍ່ໄຟເຂົ້າມາ ງາມຫຼາຍພີ່ນ້ອງ. ອັນນີ້ເປັນທາງເຂົ້າເນາະ. ທາງເຂົ້າ. ໂດຍ ໂດຍ ໂດຍ. ອັນນີ້ເປັນທາງເຂົ້າ ທາງເຂົ້ານີ້ກໍສູງປະມານແມັດພີ່ນ້ອງ ປະມານແມັດໜຶ່ງ ແມັດ 20 ເນາະ. ເຂົ້າມາບໍລິເວນທາງໃນ ໂອ້ ເຂົ້າມາເຢັນຂະໜາດ ເຢັນ ເຢັນ ເຢັນ. ງາມຫຼາຍພີ່ນ້ອງ. ຕາມທີ່ເຮົາເບິ່ງນີ້ຄືກັນກັບບໍ່ມີທາງເຂົ້າພີ່ນ້ອງເນາະ ຄືກັນກັບບໍ່ມີທາງເຂົ້າໄດ້. ພາກສ່ວນທີ່ວ່າຫີນຍ້ອຍນີ້ກໍແມ່ນວ່າເພິ່ນຊິໄດ້ສ້ອມແປງເນາະ ຫຼືວ່າເຈາະໃຫ້ເປັນທາງເຂົ້າເນາະ. ແຕ່ກ່ອນກໍຊິເປັນຫີນບັງ ເພິ່ນສ້ອມເພິ່ນແປງໃໝ່. ແຕ່ວ່າພາກສ່ວນນີ້ກໍຊິແມ່ນວ່າເປັນເດີມໆໝົດ ເກີດຈາກທຳມະຊາດເລີຍ. ຄວາມງາມພີ່ນ້ອງເອີຍ ອັນນີ້ລະເພິ່ນວ່າທຳມະຊາດປັ້ນແຕ່ງເນາະ ຄວາມສວຍສົດງົດງາມ. ຫີນກໍຊິເປັນຂາວບໍລິສຸດເດ້ ເພິ່ນສັງເກດເນາະ ພີ່ນ້ອງສັງເກດເບິ່ງ ເປັນກີບເປັນຍ້ອຍໄປນີ້ ເປັນຫີນຂາວສະອາດພີ່ນ້ອງ. ພາພີ່ພານ້ອງໄປເລາະທາງໃນບາດ. ໂອ້ ອະລັງການເວີຍ ງາມຫຼາຍ. ຄວາມງາມ. ຖືວ່າໄດ້ໂຖງໃຫຍ່ໆນະພີ່ນ້ອງ ເປັນໂຖງກວ້າງໃຫຍ່ເນາະ ໂຖງໃຫຍ່. ໂຖງໃຫຍ່. ຫີນຂາວສະອາດ. ນີ້ເປັນພາກສ່ວນທາງນີ້ພີ່ນ້ອງ ງາມຫຼາຍ. ໂດຍ ອໍ ໂດຍ ໂດຍ ເພິ່ນສັງເກດເບິ່ງທາງນີ້ເນາະ. ອັນນີ້ຖືວ່າຫຼາຍປີ ຫຼາຍຮ້ອຍປີ ຫຼາຍພັນປີເນາະ ຍ້ອຍລົງມາພີ່ນ້ອງ ຍ້ອຍລົງມາຈົນເປັນເສົາເດ້ ຈົນເປັນເສົາທັບ. ງາມຫຼາຍ. ໂດຍ. ໂອ້ ອັນນີ້ເປັນຮູບຫຍັງ ອັນ ຮູບພະລິສີນະ. ອໍ ໂດຍ ໂດຍ ນີ້ຊິເປັນຮູບພະລິສີພີ່ນ້ອງ. ສັງເກດເບິ່ງເນາະ ອັນນີ້ຊິເປັນທາງມົງກຸດຂອງເພິ່ນ. ໂດຍ ໜວດເພິ່ນນະ. ອໍ ນັ້ນແຫຼະ ຄົນໄທເຂົາກໍທ່ຽວມາ ທ່ຽວມາ. ອໍ ສ່ວນຫຼາຍມານຳຄົນໄທເນາະ. ອໍ ພີ່ນ້ອງທາງຝັ່ງໄທມາຫຼາຍ. ໂດຍ ຄວາມງົດງາມທຳມະຊາດ ພີ່ນ້ອງເອີຍ. ທາງພີ້ກໍຊິມີບ້ານເດ້ ມີບ້ານເກົ່າ ບ້ານແຕ່ເກົ່າແຕ່ແກ່. ທາງນັ້ນກໍໜອງແຮດໄດ້. ໂດຍ ໂດຍ ອັນນີ້ກໍຊິເປັນຫີນເປັນຫຼໍ່ເຂົາເນາະ. ມີຄວາມງົດງາມ ພີ່ນ້ອງເອີຍ. ຄວາມງົດງາມທາງທຳມະຊາດ. ມາຈັກເທື່ອແລ້ວ? ໂອ້ ມາສອງເທື່ອແລ້ວ. ສອງເທື່ອ ແຕ່ວ່າເຂົາບໍ່ໄດ້ອະທິບາຍໃຫ້ຟັງລາຍລະອຽດເນາະ. ແຕ່ກົກແຕ່ເຄົ້າເພິ່ນເປັນແນວໃດພໍ່ລຸງ? ວ່າກ່ອນເພິ່ນຊິມາພົບນີ້ນະ. ແຕ່ກ່ອນນະ? ໂດຍ. ກ່ອນຊິເຫັນຖ້ຳນີ້ແຫຼະ. ໂດຍ. ໂອ້ຍ ເຂົ້າໄປຫາ ອັນນັ້ນ ເຂົ້າໄປຫຼິ້ນ. ແຕ່ບໍ່ແມ່ນແຕ່ມື້ນີ້ມື້ວານ. ໂດຍ. ມັນໄດ້ເທົ່າໃດປີລະ ກໍບໍ່ໄດ້ສ້າງເຂົາ. ອໍ ນະ ມີແຕ່ເຂົ້າໄປເລາະ ມີປ່ອງນ້ອຍໆນະ. ອໍ ແຕ່ກ່ອນ ມາທາງຫຼັງພຸ້ນ. ແຕ່ກ່ອນລະບໍ່ ມາແລ້ວເລາະນະ. ໂດຍ. ສ່ອງເບິ່ງນີ້ ບໍ່ຄືຊອດ ມີຮູຕົກປ່ອງ. ພ້ອມດຽວເລາະໄປ. ອໍ ກະຜູ້ເຈົ້ານານີ້ແຫຼະ ເສຍແລ້ວ. ເພິ່ນລະຂຶ້ນມາຫາຢູ່ຫາກິນເນາະ. ມາຫາຢູ່ຫາກິນ ເຫັນຮູເຫັນຫຍັງລະເຂົ້າໄປເບິ່ງ. ຫາອັນນັ້ນ ຝຸ່ນແດ່. ອໍ ໃສ່ໝາກຕົ້ມໝາກແຕງ. ໂດຍ ໂດຍ. ອັນນີ້ລະຊ້າງໃຫຍ່ ອັນນີ້ຊ້າງສາມຫົວ. ໂດຍ ໂດຍ. ຕາມທີ່ລຸງເພິ່ນເວົ້າເນາະ ຫຼືວ່າຕາມທີ່ຜູ້ໃຫຍ່ເພິ່ນເວົ້າວ່າ ຊ້າງນ້ອຍລະຢູ່ທາງເຂົ້າ. ອໍ ໂດຍ ໂດຍ ໂດຍ. ໜອງໂມຢູ່ທາງເຂົ້າ. ໂດຍ. ຕາມທີ່ພໍ່ໃຫຍ່ເພິ່ນເວົ້າວ່າ ກ່ອນຈະເຫັນຖ້ຳນະ ເຫັນຖ້ຳບໍລິເວນແຫ່ງນີ້ນີ້ ແມ່ນວ່າມີເຈົ້າຂອງທີ່ດິນເນາະ ເຈົ້າຂອງນາ ເພິ່ນລະຂຶ້ນມາ ຂຶ້ນມາຫາຢູ່ຫາກິນຕາມພາສາຊາວບ້ານ ພີ່ນ້ອງເອີຍ. ຂຶ້ນມາກໍເລີຍມາພົບເຫັນຮູນ້ອຍໆເນາະ ເປັນຮູນ້ອຍໆເຂົ້າມາຖ້ຳ ຕາມທີ່ວ່າຄວາມສົງໄສນະ ຄວາມສົງໄສກໍເລີຍເຂົ້າມາ ບາດເຂົ້າມາກໍເລີຍມາພົບມາເຫັນຖ້ຳ ພີ່ນ້ອງເອີຍ. ຖືວ່າຈົນມາຮອດປັດຈຸບັນນີ້ເນາະ ເພິ່ນກໍເລີຍຈັດເປັນສະຖານທີ່ໜຶ່ງ ທີ່ວ່າມາທ່ອງມາທ່ຽວ ຫຼືວ່າເປີດໃຫ້ນັກທ່ອງທ່ຽວມາຢ້ຽມມາຢາມເນາະ ໃນກໍບໍລິເວນນະເນາະ ພະພຸດທະຮູບ. ອັນນີ້ລະເປັນອັນພະພຸດທະຮູບເພິ່ນສ້າງອັນນັ້ນຂຶ້ນໃໝ່ບໍ່ ພໍ່ລຸງ? ວ່າອັນອົງສີຂາວແຕ່ກ່ອນເຮົາມາຄືວ່າບໍ່ເຫັນ. ໂອ້ຍ ຫາເພິ່ນສ້າງໃໝ່ນີ້. ອໍ ໂດຍ ໂດຍ ໂດຍ. ສ້າງໃໝ່ເນາະ ສ້າງໃໝ່. ໂດຍ ໂດຍ. ດຽວນີ້ເພິ່ນໃຫ້ທຶນນີ້ຮອດແລ້ວ ເພິ່ນຍັງໄປຫາເງິນ. ອໍ ໂດຍ. ຫາເງິນໄດ້ແລ້ວ ເພິ່ນຊື້ສີມາຟອກສີໄດ້ ຈຶ່ງວ່າພະຍາຍາມຟອກສີແລ້ວ ເພິ່ນຊິເຮັດຫຍັງ ເພິ່ນເວົ້ານະ ສົມໂພດ ສົມໂພດພະ. ອັນນີ້ມັນໂດຍແລ້ວ ເດືອນໃດ ປີໃດ ຍັງບໍ່ໄດ້. ຍອດທຶນເຮົາບໍ່ມີແຫຼະ ໄດ້ຫາບໍ່ເພິ່ນ. ໂດຍ ຖືວ່າຍັງບໍ່ທັນມີທຶນມີຮອນເນາະ. ໂດຍ ໂດຍ. ກໍຖືວ່າເພິ່ນສ້າງຮຽບຮ້ອຍແລ້ວ ແຕ່ເນື່ອງແຕ່ວ່າຂາດເພິ່ນກໍຊິຕົກແຕ່ງເນາະ ອົງພະພຸດທະຮູບ ເພິ່ນກໍຊິໄດ້ທາຊອກທາສີພີ່ນ້ອງ ແລ້ວກໍຊິມີງານສົມໂພດເນາະ ຖືວ່າຕາມຮີດຄອງປະເພນີ ຮີດ 12 ຄອງ 14 ພີ່ນ້ອງ ເຮັດພະພຸດທະຮູບ ທີ່ວ່າເພິ່ນສ້າງຂຶ້ນ ແລ້ວກໍຊິມີຫຼາຍໆອົງ ບາງພາກສ່ວນ ແລ້ວກໍຊິມີພະພຸດທະຮູບປະຈຳຢູ່ໃນຖ້ຳນຳ ເປັນພະພຸດທະຮູບເກົ່າ ກໍມີພາກສ່ວນທີ່ວ່າເພິ່ນສ້າງຂຶ້ນໃໝ່ກໍມີເນາະ. ອັນນີ້ຄືນັ່ງພາໄປນັ່ງພະ ຖືວ່າງົດງາມນະ ເກີດຈາກທຳມະຊາດ ສ້າງປັ້ນແຕ່ງ ໂຖງໃຫຍ່ ສັງເກດເບິ່ງເນາະ ເປັນຫີນຂາວບໍລິສຸດ ງາມ. ຕອນນີ້ບ່າວຄຳກໍໄດ້ອອກມາແລ້ວພີ່ນ້ອງເອີຍ. ນີ້ກໍເປັນພາບບັນຍາກາດທາງນອກເນາະ ທີ່ວ່າຂຶ້ນມາຟາກຖ້ຳພີ່ນ້ອງ. ຈາກລະດັບໜ້າດິນຂຶ້ນມານີ້ຈະປະມານ 50 ແມັດເນາະ ແລ້ວບັນໄດກໍຈະມີໜຶ່ງພັກ ສອງພັກ ມີສາມພັກພີ່ນ້ອງ ມີສີ່ພັກເນາະ ສີ່ພັກບັນໄດພີ່ນ້ອງ ຈຶ່ງວ່າເຂົ້າສູ່ປະຕູຖ້ຳເນາະ. ພາບບັນຍາກາດໂດຍຮອບເນາະ. ຄລິບວິດີໂອນີ້ກໍປະມານນີ້ເດີພີ່ນ້ອງ. ເກັບພາບບັນຍາກາດ ຫຼືວ່າປ່ຽນພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນເນາະ. ທາງສະຖານທີ່ທ່ອງທ່ຽວ ຫຼືວ່າທາງສະຖານທີ່ສັກສິດເນາະ ຫຼືວ່າສະຖານທີ່ທີ່ວ່າທາງພະພຸດທະສາສະໜາເນາະ ພາພີ່ພານ້ອງມາປ່ຽນບັນຍາກາດ. ຂໍຂອບບຸນຂອບຄຸນ ຂອບອົກຂອບໃຈເດີ ພີ່ໆນ້ອງໆ ຝັ່ງລາວຝັ່ງໄທ ແລ້ວກໍພີ່ໆນ້ອງໆ ທາງຕ່າງປະເທດເນາະ ທີ່ຕິດຕາມຄລິບວິດີໂອນີ້ຈົນຈົບ ພີ່ນ້ອງເອີຍ. ຂອບໃຈ ຂອບໃຈ ບາຍບາຍທຸກຄົນ.